ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍເລີດເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງສາວສາລະວັນນະ. ມື້ນີ້ສາວສາລະວັນຊິມາແກງໜໍ່ໄມ້ນະ. ນີ້ໜໍ່ໄມ້ເຮົາໄດ້ມາ ໄປຊື້ມາ ແກງແຊບໆ ໜໍ່ໃຫຍ່ໆເລີຍ ແບບຝົນຕົກ ເມື່ອວານນີ້ກໍຕົກເນາະ ມັນກໍເລີຍເກີດ ກໍເລີຍຫາຊື້ງ່າຍ. ດຽວເຮົາຊິມາແກງ ມາແກະກ່ອນເນາະ. ນີ້ໜໍ່ໃຫຍ່ໆ ມີແຕ່ເຕົ້າມັນພ້ອມເນາະ. ນີ້ ໄດ້ກະຖິນອ່ອນ ເອີຍ ບໍ່ແມ່ນກະຖິນອ່ອນ ກະຖິນແກ່ ກະຖິນນ້ອຍມາກິນນຳ ກິນແກງໜໍ່ໄມ້ແຊບໆ. ເຮົາບໍ່ມີຜັກຂະແຍງເນາະ ເຮົາເລີຍໄປຊື້ອັນຜັກຂະມາໃສ່ແທນ ຊິແກງໃສ່ຜັກຂະແຊບໆ. ນີ້ ໜໍ່ໄມ້ເຮົາ ລັກປອກແປກ ເພາະວ່າມັນນັ້ນ ຝົນເພິ່ງຕົກ ມັນກໍເພິ່ງເກີດຫັ້ນນະ ມັນເລີຍຍັງບໍ່ຫຼາຍ. ນີ້ເຮົາຊິແກະ ນີ້ ບ້ອງມັນກໍ ທີ່ຈິງກໍໜໍ່ດຽວໜຶ່ງອະ ພໍແກງແລ້ວ. ໜໍ່ບັກໃຫຍ່ໆ ງາມໆ ມັນສູງ. ອັນນີ້ມັນເປັນໄຜ່ ໄຜ່ບ້ານເນາະ ກໍໜໍ່ໄມ້ໄຜ່ບ້ານ ບ້ານເຂົາເອີ້ນໜໍ່ໄມ້ໂກະ. ເຮົາຊິແກະກ່ອນ ອ່ອນຂະໜາດ ໜໍ່ດຽວນີ້ກໍພໍແກງ. ງາມ ງາມແຮງ. ໜໍ່ໄມ້ໄຜ່ບ້ານນະ ມັນຊິເປັນຂົນແດ່ເນາະ ເວລາມັນໃຫຍ່. ຄັນໄຜ່ກິນຊຸມນະ ມັນຊິບໍ່ມີຂົນປານໃດ. ອອກງາມໆ ໜໍ່ປວກໃຫຍ່ໆ. ນີ້ໜໍ່ໄມ້ໜໍ່ໜຶ່ງ ໜໍ່ບັກໃຫຍ່ໆ ຍຳແລ້ວຮຽບຮ້ອຍ ເຕັມຖາດເລີຍ. ແກງບໍ່ເບິດດອກ ດຽວຊິເອົາໄວ້ອັນກິນກັບປົ່ນພ້ອມ. ດຽວໃສ່ໝໍ້ກ່ອນ ຫຼາຍແຮງ. ຈັບເທໂລດຍາວ ນີ້ ປາດ ເຕັມໝໍ້ເລີຍ. ນີ້ ພໍດີໄດ້ໝໍ້ໜຶ່ງໃຫຍ່ໆ ຕົ້ມໄວ້ປະມານເຄິ່ງຊົ່ວໂມງ ເພາະວ່າໜໍ່ໄມ້ໄຜ່ອັນນີ້ຍາກຈືດແຮງໆ ແຮງດີໜໍ່ສູງແຮງຍາກຈືດ. ຕົ້ມໄວ້ເຄິ່ງຊົ່ວໂມງພຸ້ນແຫຼະ ຊິມາເບິ່ງ. ລະຫວ່າງລໍໜໍ່ໄມ້ຈືດ ເຮົາກໍຊິມາຕຽມເຄື່ອງແກງເນາະ. ນີ້ເຄື່ອງແກງ ເຫັດຫູໜູ ເຮົາແຊ່ນ້ຳ ເຫັດຫູໜູແຫ້ງ ແຊ່ໜ້ອຍໜຶ່ງ ບານອອກມາເຕັມເລີຍ ບັກຫຼາຍໆ. ປາດ ງາມ ເຫັດຫູໜູ. ນີ້ເຄື່ອງແກງເຮົານີ້ ຜັກ ອັນນີ້ ໃບຍານາງ ກໍຊິຄິດເອົາ ລ້າງໃບຍານາງກໍໄປປັ່ນເນາະ ໃບຍານາງຫຼາຍໆ ແລ້ວຈະໄດ້ຂຽວໆ ງາມ. ຫຼັງຈາກລ້າງໃຫ້ສະອາດແລ້ວຄ່ອຍເອົາໄປປັ່ນ. ມື້ນີ້ເຮົາບໍ່ມີຜັກບໍ່ມີຫຍັງນະ ມີແຕ່ເຫັດຫູໜູກັບອັນຜັກຂະ ມີຊະອົມ. ນີ້ແກງເຫັດ ຍານາງບັກຫຼາຍໆ ນີ້ 10 ບາດ. ດຽວລ້າງໃສ່ເຄື່ອງປັ່ນ. ເຮົາລ້າງນ້ຳໜຶ່ງຖິ້ມໄປເລີຍເນາະ ລ້າງນ້ຳທີສອງໃສ່ ໃສ່ແນວປັ່ນເລີຍ. ນີ້ເຮົາໃສ່ ເຮົາຊິປັ່ນ ກ່ອນຊິປັ່ນເຮົາກໍໃສ່ເຂົ້າເບືອເນາະ ເພາະວ່າເວລາປັ່ນມັນຊິໄດ້ອັນນີ້ງ່າຍ ຖ້າບໍ່ໃສ່ເຂົ້າເບືອນີ້ ເວລາປັ່ນຍາກໆ ມັນບໍ່ຄ່ອຍໝຸ່ນ. ດຽວເອົານ້ຳສະອາດມາໃສ່ ເທນ້ຳສະອາດລົງໄປ. ໃສ່ນິດໜຶ່ງ ໃສ່ນ້ຳສະອາດໄປເຄິ່ງຂວດ. ແລ້ວລຽບຮ້ອຍ ນ້ຳເຂົ້າເບືອ. ນີ້ເຮົາຕຽມກະລະມັງກັບອັນແນວກອງເນາະ ເທລົງໄປເລີຍ. ປາດ ຂຽວງາມຂະໜາດ. ເຮົາຊິເທລົງເລີຍໄປແລ້ວ ເຮົາກໍຄ່ອຍກອງອີກລອບໜຶ່ງເນາະ. ເຫັນໄໝ ນ້ຳຍານາງຂຽວແຮງ. ດຽວເອົາມືຂັນຈັກໜ້ອຍໜຶ່ງເນາະ ເພາະວ່າມັນຈະໄດ້ອອກ. ຖືກເຄື່ອງປຸງຢູ່ນີ້ ນີ້ເຮົາກໍປັ່ນອອກ. ປາດ ຂຽວງາມ. ເບິ່ງຕົ້ມໜໍ່ໄມ້ຂອງເຮົາເນາະ ແຕ່ນ ປາດ ບົວໆ ແຕ່ຍັງບໍ່ຈືດດອກ ຍັງອັນເຫຼືອງຢູ່. ລໍອີກສັກພັກໜຶ່ງພຸ້ນແຫຼະ ຖ້າອີກ 10 ນາທີພຸ້ນແຫຼະ ໜໍ່ໄມ້ຈັ່ງຊິຈືດ. ດຽວຖ້າມັນຈືດ ດຽວມາແກງອີກລອບໜຶ່ງເນາະ ປິດໄວ້ກ່ອນ. ເຄື່ອງແກງເຮົາກໍຕຽມພ້ອມ ເຫັດຫູໜູເຮົາລ້າງຕັດຕີນລຽບຮ້ອຍເນາະ ແລ້ວກໍຊະອົມ ເຂົ້າເບືອຕຳກັບ ມີຫອມແດງກັບພິກແຫ້ງເນາະ ມັນຕຳບໍ່ແຫຼກ ພິກແຫ້ງ ເມື່ອຍ ຕຳໄດ້ສ່ຳນີ້ພໍແຫຼະ. ອັນນີ້ນ້ຳຍານາງ ເຮົາຊິຕຽມໄວ້ເລີຍເນາະ ເພື່ອໜໍ່ໄມ້ຈືດ ເຮົາກໍຕັກໃສ່ໂລດ. ເອົາເຫັດລົງກ່ອນ ເພາະວ່າເຫັດນີ້ເປັນເຫັດອັນ ເຫັດຫູໜູແຫ້ງ ເຮົາແກງພ້ອມກັນກັບໜໍ່ໄມ້ໄດ້ເລີຍເນາະ ເພາະວ່າມັນບໍ່ເປື່ອຍດອກ. ສ່ວນຜັກຂ່າເອົາໄວ້ຕອນມັນສຸກແລ້ວຈັ່ງເອົາໃສ່ນະ. ຮຽບຮ້ອຍ. ສ່ວນເຂົ້າເບືອນີ້ຊິຕັກໃສ່ເລີຍນະ. ຕຽມຖ້າໜໍ່ໄມ້ຈືດ. ຕັກໃສ່. ກະເທນ້ຳຍານາງລົງເລີຍ. ເຮົາເອົາໄປປັ່ນ. ເອົາກອງ ເອົາໃບມັນອອກຮຽບຮ້ອຍນະ. ແລ້ວກະເທໃສ່ໝໍ້. ຕຽມຮຽບຮ້ອຍ. ເຮົາກະລໍໜໍ່ໄມ້ຈືດແລ້ວກະແກງໄດ້ເລີຍ. ໜໍ່ໄມ້ເຮົາຈືດແລ້ວເນາະ, ເຮົາກະຊິຕັກໃສ່ຖ້ວຍນີ້ ກະເທໃສ່ໝໍ້ໄດ້ເລີຍ. ໜໍ່ໄມ້ແກງຖ້ວຍໜຶ່ງ, ສ່ວນອີກເຄິ່ງໜຶ່ງ ເຄິ່ງຖ້ວຍນະ ເອົາໄວ້ກິນກັບປົ່ນກັບແຈ່ວເນາະ. ນີ້ເຮົາກະຊິປຸງໄດ້ເລີຍ ເພາະວ່າເອົາໜໍ່ໄມ້ລົງແລ້ວ. ຊ່ວງນີ້ຕ້ອງຄົນບ່ອຍໆເນາະ ເພາະວ່ານ້ຳເຂົ້າເບືອມັນທັນໄດ້ສຸກ ດຽວຕິດກົ້ນໝໍ້. ນີ້ ຍານາງແບບຂຸ້ນໆເລີຍ. ແກງໃສ່ຜັກຂ່ານຳ ຫອມ ແຕ່ແຊບຂະໜາດ. ດຽວເຮົາຊິມາປຸງກ່ອນເນາະ. ກ່ອນອື່ນເລີຍໃສ່ເກືອ. ອັນນີ້ຄືເກືອເນາະ ໃສ່ລົງໄປເລີຍ. ໃສ່ເກືອລົງແລ້ວ ອັນນີ້ຜົງນົວເນາະ ໃສ່ລົງໄປ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ລະຫວ່າງປຸງກະຄົນໄປນຳເນາະ ເພາະວ່າເຮົາເປີດແກັສແລ້ວ. ໃສ່ພິກຫຼາຍໂພດ ບໍ່ຈັກຊິເຜັດ. ຕາມດ້ວຍນ້ຳປາແດກ ນ້ຳປາຮ້າ. ເຮົາບໍ່ມີປາແດກສົດ ເຮົາກະໃສ່ປາແດກປຸງເອົາເນາະ. ໜຶ່ງ ສອງ ໃສ່ສາມທັບພີພໍ. ສ່ວນນ້ຳຕານເຮົາໃສ່ໜ້ອຍໜຶ່ງກະພໍເນາະ ປະມານຄືອັນບ່ວງກາເຟໜຶ່ງ. ນີ້ ປາດ ນ້ຳຍານາງຂຸ້ນຂະໜາດ ຂຽວຍົງໆເລີຍ. ເຮົາກະຊິປິດຝາໄວ້ກ່ອນເນາະ ດຽວມັນພົດ. ຍານາງຈືດ ເຮົາກະເອົາຜັກຂ່າລົງແລ້ວກະແລ້ວເນາະ ແກງໜໍ່ໄມ້ເຮົາ ງ່າຍໆ. ແລ້ວກະໄປກິນກັບເຂົ້າເຈົ້າເນາະ ເຂົ້າໜຽວເຮົາບໍ່ໄດ້ມາ. ນີ້ ເຮົາຫຸງເຂົ້າເອົາ ກິນກັບເຂົ້າເຈົ້າແຊບໆ. ປິດຝາໄວ້ກ່ອນ ຖ້າມັນພົດມາເບິ່ງອີກຮອບໜຶ່ງ. ນີ້ ມາເບິ່ງແກງໜໍ່ໄມ້ເຮົາສຸກແລ້ວ. ປາດ ພົດບໍບໍ ພົດອອກໆ. ດຽວຊິເອົາຜັກຂ່າລົງເນາະບາດນີ້ ໃສ່ໄປເລີຍ ທັງກ້ານທັງໃບ ຈະໄດ້ຫອມໆ. ໃສ່ຜັກຂ່າແລ້ວຫອມຂະໜາດ ແກງໜໍ່ໄມ້. ປາດ ເປັນຕາແຊບບາດນີ້. ມາເດີ ມາເດີ ກິນເຂົ້ານຳກັນແຊບໆ. ໃຜຊິຂະຫຍັນປານນັ້ນ. ປາດ ຫອມຂະໜາດ. ແບບຊີ້ແຫຼະ ໄດ້ ເວລາກິນຮູດ ຮູດໃສ່ປາກໂລດ ໄປໂລດ. ປາດ ຫອມຂະໜາດ. ດຽວຊິມເບິ່ງກ່ອນເດີ. ຫອມຜັກຂ່າ. ແຊບ. ກິນກັບເຂົ້າໜຽວກະແຊບ ເຂົ້າເຈົ້າກະແຊບ ແບບຊີ້ນະ. ເພາະວ່າເຂົ້າເບືອຂຸ້ນໆ ສຸກແລ້ວເນາະ ເຮົາກະຊິປິດແກັສເລີຍ. ເຂົ້າເບືອເຮົາກະໃສ່ບັກຫຼາຍໆໜຶ່ງ. ຜັກຂະແຍງ ເອີຍ ບໍ່ແມ່ນ ຜັກອັນຍານາງກະຂຸ້ນໆ. ຫອມ. ມາເດີບາດນີ້ ໄປກິນເຂົ້ານຳກັນ ແຊບແທ້ແນ່ນອນ.